ພອນ, ຂ້າພະເຈົ້າ ພະຄຳປະເສີດ ເກີດແກ້ວອອນສາ ເປັນນັກສຶກສາປີທີ 3 ຢູ່ທີ່ຄະນະວິທະຍາສາດສິ່ງແວດລ້ອມ ພາກຮຽນ ພາກວິຊາການວາງແຜນພັດທະນາ. ພະເປັນຄົນທີ່ວ່າມັກການພັດທະນາ ກໍເລີຍໄປເຫັນຫົວຂໍ້ວ່າການວາງແຜນພັດທະນາ ກໍບໍ່ໄດ້ເບິ່ງຄະນະຊ້ຳເນາະວ່າຄະນະໃດ ແຕ່ວ່າເຫັນວ່າການວາງແຜນພັດທະນາກໍມີຄວາມວ່າ ໂອ້ ສົນໃຈ ກໍເລີຍວ່າຕິກເຂົ້າເອົາເລີຍ ເສັງແຕ່ວ່າຕິດເລີຍເນາະ ແຕ່ວ່າຄະນະວິທະຍາສາດສິ່ງແວດລ້ອມນີ້ເປັນຄະນະທີ່ດີຫຼາຍເນາະ. ແລະ ນອກຈາກພະຮຽນຢູ່ທາງຮຽນ ຢູ່ຄະນະຂອງພວກເຮົາແລ້ວ ພະຍັງມີການເຄື່ອນໄຫວ ຫຼືວ່າເຮັດກິດຈະກຳເສີມ ກໍຄືພະເປັນພະອາສາສະໝັກ ຢູ່ທີ່ໂຄງການຂອງນະຄອນຫຼວງວຽງຈັນ ຂອງ ອປສ ນະ ສູນກາງ ໄປລົງສອນຕາມໂຮງຮຽນທົ່ວນະຄອນຫຼວງ. ກະຖືວ່າໄດ້ມາຮຽນຢູ່ຄະນະນີ້ກະຮູ້ຫຼາຍຢ່າງ ໂດຍສະເພາະແມ່ນວິຊາ GIS ກະຖືວ່າເຮົາໄດ້ລົງຕົວຈິງ ເຮົາໄດ້ເອົາພາບຈາກ Google Earth ເອົາມາແຕ້ມ ມາວາດພາບ ແລ້ວກະໃຫ້ເກີດຄວາມເຂົ້າໃຈວ່າພື້ນທີ່ມັນມີລະດັບສູງຕ່ຳຈັ່ງໃດ ກະຖືວ່າເປັນປະສົບການທີ່ດີ ໄດ້ໝູ່ເພື່ອນທີ່ດີ ໄດ້ຮຽນຮູ້ສິ່ງໃໝ່ໆຈາກໝູ່ເພື່ອນ ໂດຍສະເພາະໝູ່ເພື່ອນທີ່ເປັນຄາລະວາດ ຫຼືວ່າຄຸນພໍ່ ມາຮຽນຂ້າງນອກ ຮູ້ສຶກວ່າມີຄວາມກະຕືລືລົ້ນຫຼາຍຂຶ້ນ ມີແນວຄິດທີ່ໃໝ່ໆ ມີແຮງບັນດານໃຈທີ່ດີຂຶ້ນ. ຊິຂໍເວົ້າຂໍ້ສະດວກກ່ອນຊະເນາະ ວ່າຄະນະວິທະຍາສາດສິ່ງແວດລ້ອມຂອງພວກເຮົາ ກະເປັນຄະນະທີ່ວ່າໃຫຍ່ເນາະ ມີຫ້ອງກວ້າງ ແລະກະເປັນສະຖານທີ່ທີ່ວ່າຮອງຮັບພຽງພໍສຳລັບການສຶກສາຂອງພວກເຮົາ ແລະ ຄູອາຈານກໍມີຄວາມຮູ້ຄວາມສາມາດ ນັກຮຽນມີແຕ່ຜູ້ເກັ່ງ. ເງື່ອນໄຂໃນການຮຽນຂອງພວກເຮົາກໍຖືວ່າມີສົມບູນພຽງພໍ. ສຳລັບຂໍ້ຫຍຸ້ງຍາກໃນການຮຽນຄະນະວິທະຍາສາດສິ່ງແວດລ້ອມແມ່ນຍານພາຫະນະກໍແມ່ນ ການທ່ຽວ ການເດີນທາງມາໂຮງຮຽນນີ້ ເພາະວ່າພະກໍບໍ່ແມ່ນຄາລະວາດ ຊິບໍ່ໄດ້ຂີ່ລົດມາເອງ ພະກໍຕ້ອງໄດ້ຍ່າງມາເນາະ. ໄປຍ່າງຕໍ່ລົດ ບາງຄັ້ງລົດມາຊ້າກໍມາໂຮງຮຽນຊ້າ ບໍ່ທັນ ບາງຄັ້ງຄັນລົດມາໄວແດ່ກໍທັນໝູ່ ແລ້ວກໍມາຮອດກໍຊິມາລົງຢູ່ສະໂມສອນ ແລ້ວກໍຍ່າງມາ ກໍຖືວ່າຫຍຸ້ງຍາກພໍສົມຄວນ ແຕ່ວ່າກໍບໍ່ເປັນຫຍັງເນາະ. ເປັນພະຜູ້ໜຶ່ງທີ່ວ່າເອີ້ນວ່າສ້າງປະໂຫຍດໃຫ້ແກ່ປະເທດຊາດ ໂດຍສະເພາະແມ່ນການພັດທະນາ ເປັນອາສາສະໝັກ ນຳພາຜູ້ທີ່ສຳເລັດພັດທະນາທາງດ້ານຊັບພະຍາກອນມະນຸດ ໂດຍສະເພາະແມ່ນທາງດ້ານສະຕິປັນຍາ ຄວາມຮູ້ຄວາມເຂົ້າໃຈກ່ຽວກັບວິຊາທຳມະ ຈິດສຳນຶກຂອງຄົນເຮົາໃຫ້ຮູ້ຈັກບາບ ຮູ້ຄຸນໂທດ ຮູ້ຈັກປະໂຫຍດ ຮູ້ຈັກຄຸນພໍ່ຄຸນແມ່. ພະກໍຂໍແນະນຳເນາະ ສຳລັບຜູ້ທີ່ວ່າມີຄວາມສົນໃຈ ມັກຮັກໃນການພັດທະນາ ຫຼືວ່າມັກຮັກໃນການອະນຸລັກສິ່ງແວດລ້ອມ ອະນຸລັກຟື້ນຟູປ່າໄມ້ ສັດປ່າ ເອີ້ນວ່າມີຈິດເມດຕາ ຂໍເຊີນທ່ານທຸກຄົນ ບໍ່ວ່າຈະເປັນຜູ້ທີ່ຈົບ ມ.7 ໃໝ່ ໃຫ້ໄດ້ມາຮຽນນຳກັນຢູ່ຄະນະວິທະຍາສາດສິ່ງແວດລ້ອມ. ການສຶກສາເຮັດໃຫ້ຄົນດູດີ ແຕ່ບໍ່ມີໃຜກ້າກາຣັນຕີວ່າຈະເປັນຄົນດີຍ້ອນການສຶກສາ. ຂໍຂອບໃຈ.